ອ້າວ ກະສະບາຍດີທຸກຄົນເນາະ. ຄລິບນີ້ຊິພາໄປເບິ່ງອັນ ວ່າໄປເບິ່ງສິນຄ້າລາວທີ່ວ່າຢູ່ຮ້ານຄ້າຕ່າງໆເນາະ. ເຮົາຈະພາເຂົ້າໄປເບິ່ງວ່າມີສິນຄ້າລາວຫຼາຍບໍ່. ສຽງໄດ້ຍິນບໍ່ເນາະ? ເທສ ເທສ ຮັລໂຫຼ ເທສ. ອັນນີ້ກໍເຂດທາດຫຼວງ. ເຮົາຊິເຂົ້າໄປເບິ່ງຢູ່ຮ້ານຄ້າມິນິບິກຊີນີ້ແຫຼະ ວ່າມີສິນຄ້າລາວບໍ່. ປົກກະຕິກໍສ່ວນຫຼາຍກໍຈະມີແຕ່ສິນຄ້າໄທເນາະ. ອັນນັ້ນມັນແນ່ນອນຢູ່ແລ້ວ ສ່ວນຫຼາຍລາວເຮົານຳເຂົ້າຈາກໄທ. ກ່ອນຊິເຂົ້າໄປກະຊິເວົ້າສູ່ຟັງໜ້ອຍໜຶ່ງເນາະ. ເມື່ອກ່ອນນີ້ ມິນິບິກຊີນີ້ບໍ່ໄດ້ມີເນາະ ຢູ່ບ້ານເຮົາ. ກະແຕ່ກີ້ມັນເປັນອັນຊຸບເປີມາເກັດ ອັນເພິ່ນເອີ້ນວ່າຊຸບເປີມາເກັດເອັມພອຍມາດ ແລ້ວກະຢູ່ມາຈັກປີບໍ່ລະ ແລ້ວກະປ່ຽນມາເປັນມິນິບິກຊີ ມີຫຼາຍສາຂາເລີຍຢູ່ໃນນະຄອນຫຼວງ. ແລ້ວກະຢູ່ຕ່າງແຂວງກະມີເນາະ ຢູ່ຕ່າງແຂວງກະມີຫຼາຍຄືກັນ. ດຽວເຮົາຊິຂ້າມໄປເບິ່ງ. ຂ້າມໄປເບິ່ງ ຂ້າມທາງກ່ອນເດີພີ່ນ້ອງ ແລ້ວກະຊິເຂົ້າໄປຊື້ຂອງເລັກໆນ້ອຍໆ ຢູ່ໃນນີ້ແຫຼະ ຂອງອຸປະໂພກບໍລິໂພກ. ອ້າວ ມາຮອດແລ້ວ ເຂົ້າໄປເບິ່ງນຳກັນເລີຍ. ຕິງຕອງ. Hello, welcome. ສະບາຍດີ. ຂໍເບິ່ງແດ່ເດີ. Hello, welcome. ເອວເຊ ເອວເຊນີ້ກະຈາກໄທຄືກັນເນາະ ເອວເຊເຮັດຂະໜົມ. ດຽວເຮົາເລາະມາທາງນີ້ ຂະໜົມ ອັນນີ້ກະຊິແມ່ນຈາກໄທຫັ້ນແຫຼະ. ຕົວນີ້ເດ ແລັກຕາຊອຍ ແລັກຕາຊອຍກະສິນຄ້າຈາກໄທ. ປະເພດເຄື່ອງສຳອາງ ປະເພດເຄື່ອງສຳອາງ ໂອ້ ແຮງ ແຮງແລ້ວເນາະ. ກະມີແຕ່ເບຍລາວນີ້ແຫຼະ ເບຍລາວນີ້ນະ ເບຍລາວນີ້ແນ່ນອນຂອງຄົນລາວ. ເຮົາມາເບິ່ງອັນທິດຊູເບິ່ງ ທິດຊູນີ້ ທິດຊູນີ້ແມ່ນບໍ່? ຄອດຕອນ ໜຽວນຸ້ມ ອັນນີ້ກະຈາກໄທຄືກັນເນາະ. ນີ້ ອັນນີ້ ນີ້ຂອງຄົນລາວນີ້ນະ ເປັນເຈ້ຍ ເປັນທິດຊູທີ່ວ່າໃຊ້ຢູ່ຫ້ອງນ້ຳນະ ກໍໃຫຍ່ ນີ້ຂອງລາວ. ໜຶ່ງຢ່າງເລີຍເນາະ ທີ່ວ່າເຫັນ. ນີ້ເດ້ແມ່ນບໍ່? ນີ້ບໍ່ແມ່ນ ບໍ່ແນ່ໃຈ. ເພິ່ນຈະຕິດລາຄາແບບນີ້ເນາະ. ອັນນີ້ 6000 ກີບ 7000 ກີບ. ອັນນີ້ 35000 ອັນນີ້. ຕົວນີ້ຂອງລາວ ໜຶ່ງຢ່າງ. ເລາະເບິ່ງຕໍ່ໄປ ແຟັບເດ້. ແຟັບນີ້ ຂອງລາວກໍມີເດ້ແຟັບ ແຕ່ວ່າຢູ່ໃນຮ້ານເພິ່ນບໍ່ມີເນາະ ອາດຈະໝົດລະ. ແຟັບລາວນີ້ເຫັນຫຼາຍຢູ່. ແລ້ວກໍມາເບິ່ງເບື້ອງນີ້ ຂະໜົມເນາະ ຂະໜົມ ບໍ່ແນ່ໃຈ ບາງອັນກະ ຄັນເຫັນພາສາລາວຈຶ່ງວ່າສິນຄ້າຂອງລາວ. ໂກແກ່ ປະເພດຂະໜົມ ໂອ້ຍ ຈາກໄທແລນໝົດແຫຼະ ໄທແລນ. ເຮົາໄປເບິ່ງກາເຟນະ ກາເຟນີ້ມີນະ ກາເຟລາວຫຼາຍເນາະ ປະເພດກາເຟນີ້ມີຫຼາຍ. ນີ້ຂະໜົມ ຂະໜົມ ຂະໜົມ ນີ້ Made in Thailand ເບິດແລ້ວນີ້ ນຳເຂົ້າຈາກໄທ. ເທສໂຕ້ ເລ ເລ ຫຼືບາງຄົນກໍອ່ານວ່າເລຍ ເລຍ. ປະເພດເຄື່ອງດື່ມ ອັນນີ້ ເຄື່ອງດື່ມນີ້ ອັນນີ້ລາວ ອັນນີ້ລາວ ຫົວເສືອເນາະ. ແລ້ວກໍມີຫຍັງ ນ້ຳມາລີ ມາລີຂອງໄທ. ກາເຟ ໂຄກ ອັນນີ້ ໂຄກນີ້ຢູ່ລາວ ອັນນີ້ຜະລິດຢູ່ລາວ ແຕ່ວ່າມັນຈະເປັນຍີ່ຫໍ້ຂອງເພິ່ນເນາະ ແຕ່ວ່າຜະລິດຢູ່ບ້ານເຮົາ. ໂຄກ ສະຕິງກະແມ່ນລາວ 11,000 ກີບ ເປັນສະຕິງ. ກາເຟເບີດີ້ ເອົາຈາກໄທ. ເຫຼົ້າໂຊຈຸ ໂຊຈຸນີ້ ໂອ້ຍ ມາແຕ່ເກົາຫຼີຕົວະເນາະ ມາແຕ່ເກົາຫຼີ. ໄຮນິເກັນ ໄຮນິເກັນກະຜະລິດຢູ່ບ້ານເຮົາຄືກັນ ໄຮນິເກັນ. ນີ້ກະເບຍລາວ. ເຮົາໄປຊອກເບິ່ງກາເຟດູ ກາເຟມີບໍ່ ກາເຟ? ກາເຟເປັນຊອງ. ໂອ້ ພີ້ນະ ກາເຟ ກາເຟ ນີ້ກາເຟນີ້ ຈາກໄທ ອັນນີ້ຂອງລາວນີ້ ລາວ ລາວໝົດເລີຍແຖວນີ້. ເນສກາເຟເບຣນນີ້ ອັນນີ້ຈາກໄທ ແລ້ວກໍອັນນີ້ກໍລາວ. ກາເຟນີ້ມີຫຼາຍເນາະ ກາເຟຂອງລາວມີຫຼາຍ ກໍມີຫຼາຍສົມຄວນເນາະພີ່ນ້ອງ. ສິນຄ້າຈາກລາວເຮົາກໍໄດ້ມີຫຼາຍສົມຄວນ ແຕ່ກໍສູ້ສິນຄ້າໄທບໍ່ໄດ້ດອກ ຂອງໄທມີຫຼາຍ. ອັນນີ້ຂອງບ້ານເຮົານີ້ນະ ບ້ານເຮົາບໍ? ຂະໜົມປັງ ຂອງລາວຄືກັນ. ຕົວໃດເວົ້າບໍ່ຖືກກໍບອກລະເດີພີ່ນ້ອງ ຕົວໃດ ຄັນໃຜຮູ້ແນະນຳສິນຄ້າລາວເຮົາມີຫຍັງແດ່ ກໍສາມາດຄອມເມັນລົງມາຄລິບໄດ້ເດີ. ບັດນີ້ເຮົາຊິໄປຊື້ກາເຟປ໋ອງ ກາເຟປ໋ອງນີ້ມີ 15,000 ກີບ ກາເຟປ໋ອງເບີດີ້ເນາະ. ເພິ່ນຈະຕິດລາຄາ ຕິດລາຄາເປັນເງິນກີບມັນແຫຼະ. ເບີດີ້ ເອົ້າ ລຸ້ນໂຊກຢູ່ເດ້ ເບີດີ້ ຄືຊິລຸ້ນໂຊກຢູ່ບ້ານເພິ່ນພຸ້ນແຫຼະ ບ້ານເຮົາບໍ່ໄດ້ລຸ້ນ. ດຽວເຮົາໄປຈ່າຍເງິນ. ປະເພດແຊນວິດ ອັນນີ້ກາເຟໂຕນີ້ກະຂອງລາວຄືກັນນີ້ນະ ໂຕໂກ້ ໂຕໂກ້ ກາເຟຍົກລໍ້ຂອງລາວ ນ້ຳສາລີ ອັນນີ້ກະສິນຄ້າລາວຄືກັນເຕັມ. ແຊນວິດ ແຊນວິດ ອັນນີ້ກະຢູ່ບ້ານເຮົາເຮັດເອງນີ້ນະ ຢູ່ລາວ ແຊນວິດ. ມີນົມເດ້ ກະມີຫຼາຍສົມຄວນຢູ່ ສິນຄ້າລາວກະໄດ້. ມື້ນີ້ກະບໍ່ໄດ້ຖືເງິນມາຫຼາຍເນາະ ຄັນຖືເງິນມາກະຊິອຸດໜູນສິນຄ້າລາວເຮົາຢູ່. ສິນຄ້າໄທກະເຍອະແຍະເລີຍ. ຄົນລາວເຮົາຂາດບໍ່ໄດ້ ສິນຄ້າຈາກໄທແລນ. ຊຳລະເງິນກ່ອນ. ເອົາສ່ຳນີ້ກ່ອນເນາະ ພີ່ນ້ອງເນາະ. 11,000 ເນາະ. ເອົາບິນພ້ອມ. ໄດ້ແລ້ວພີ່ນ້ອງ ໄດ້ກາເຟປ໋ອງໜຶ່ງ ໄດ້ກາເຟໜຶ່ງປ໋ອງ. ໂອ້ ຢູ່ນີ້ເພິ່ນມີອັນ ມີເກມໃຫ້ຫຼິ້ນເນາະ. ນີ້ໆ ເກມສະລັອດ ເກມສະລັອດຫຼິ້ນໄປເລີຍນີ້ ຫຼິ້ນເອົາຕຸກກະຕາປ້ອນເງິນ ເງິນກີບ ໜຶ່ງເທື່ອ 10,000 ກີບ ໜຶ່ງເທື່ອ 20,000 ໄດ້ສອງເທື່ອ 50 ໄດ້ຫ້າເທື່ອ. ອັນນີ້ 100,000 ໄດ້ 10 ເທື່ອ ຫຼິ້ນໄດ້ 10 ເທື່ອ. ປ້ອນເງິນເຂົ້າໄປນີ້ ຫຼືວ່າຕ້ອງໄດ້ໄປຊື້ຫຼຽນກ່ອນບໍ່ນີ້? ເອົ້າ ຈັ່ງໃດກະຢ່າເນາະ ຊິມີສິນຄ້າໄທ ສິນຄ້າລາວ ຈັ່ງໃດກະຢ່າ ກະຊ່ວຍກັນອຸດໜູນສະໜັບສະໜູນ. ກະ ຊິສ່ຳນີ້ກ່ອນເດີພີ່ນ້ອງ. ສຳລັບຄລິບນີ້ກະຮູ້ນຳກັນແລ້ວເນາະ ຫຼັງຈາກກໍເຂົ້າໄປເບິ່ງ. ແມ່ນໃຜມີຄວາມຄິດເຫັນແນວໃດກໍຄອມເມັນມາ ທັກທາຍມາເດີ. ດຽວໄປກິນກາເຟ. ອັນນີ້ 11,000 ກີບ ເບີດີ້ລົດ ແມ່ນຫຍັງເກາະ ລາເຕ້ 11,000. ພີ່ນ້ອງ ແລ້ວພົບກັນໃໝ່ເດີ. ຂອບໃຈທຸກທ່ານທີ່ເຂົ້າມາຮັບຊົມ. ຢ່າລືມກົດຕິດຕາມ ກົດໄລ ກົດແຊ ກົດຕິດຕາມເດີພີ່ນ້ອງ. ບາຍບາຍ.